ສະບາຍດີທຸກຄົນ, ເປີດຄລິບມາມື້ນີ້ກະເຮັດຄວາມສະອາດຄືເກົ່າ, ຢ່າຟ້າວເບື່ອກັນເດີທຸກຄົນ. ມື້ນີ້ເຮົາຊິເຮັດຄວາມສະອາດນອກບ້ານເນາະ, ນອກບ້ານນີ້ກະເຮັດອາທິດລະຄັ້ງ, ກະບໍ່ໄດ້ເຮັດທຸກມື້ດອກ. ຫຼັງຈາກນັ້ນເຮົາກະຊິມາຂະຫຍັບເກົ້າອົງເກົ້າອີ້ ແລ້ວກະເອົານ້ຳມາສີດ ແລ້ວກະມາຖູເລັກໆນ້ອຍໆ ພໍໃຫ້ມັນສະອາດສະອ້າງ, ເພາະວ່າຕັ້ງແຕ່ມາຢູ່ນີ້ຊິຮອດປີແລ້ວ ຍັງບໍ່ທັນຖູ ກະເລີຍມາຖູ. ຫຼັງຈາກຖູແລ້ວກະກວດນ້ຳອອກ ຫຼືວ່າລີດນ້ຳອອກ ແລະ ຫຼັງຈາກເຮັດຄວາມສະອາດຂ້າງນອກແລ້ວ ເຮົາກະຊິມາລ້າງຈານແດ່ທຸກຄົນ, ເພາະວ່າມື້ຄືນເຮົາເຮັດກິນແລ້ວເຮົາບໍ່ໄດ້ລ້າງຈົງລ້າງຈານຊີ້ນະ ກະເລີຍຕ້ອງມາລ້າງຕອນເຊົ້າ. ແລະ ຫຼັງຈາກລ້າງຈານແລ້ວ ເຮົາກະຊິມາເຊັດເຕົາກົງເຕົາແກັສໃຫ້ມັນສະອາດສະອ້າງຈັ່ງຊີ້ແໝ. ແລະ ຫຼັງຈາກນັ້ນເຮົາກະຊິມາກິນນົມເລັກໆນ້ອຍໆ ແລ້ວເຮົາກະຊິມາເຮັດຄວາມສະອາດອັນໂຊຟາ. ເບິ່ງທຸກຄົນ ພື້ນສະອາດບໍ່? ເພາະວ່າອ້າຍເພິ່ນອັນດູດຝຸ່ນ, ເຮົາເຮັດຄວາມສະອາດຂ້າງນອກ ແລ້ວອ້າຍເພິ່ນກະດູດຝຸ່ນຂ້າງໃນ ແລ້ວກະຊ່ວຍກັນເຮັດນັ້ນແຫຼະ ແຕ່ວ່າບໍ່ໄດ້ຖ່າຍໃຫ້ເບິ່ງ. ແລະ ຫຼັງຈາກນັ້ນເຮົາກະຊິເອົາຜ້າເຊັດໂຕໄປຊັກ. ຫຼັງຈາກເອົາຜ້າເຊັດໂຕໄປຊັກແລ້ວ ເຮົາກະຊິໄປອາບນ້ຳເດ້ທຸກຄົນ. ມື້ນີ້ກະບໍ່ມີຫຍັງຫຼາຍ. ຫຼັງຈາກອາບນ້ຳແລ້ວກະຊິປະມານນີ້ ແຕ່ງໂຕເປັນທີ່ລຽບຮ້ອຍ. ແລະ ຫຼັງຈາກນັ້ນຍັງບໍ່ແລ້ວເທື່ອ ເຮົາຊິເອົາຜ້າເຊັດໂຕໄປຕາກກ່ອນໄດ໋. ບາດນີ້ເບິ່ງກ້ອງກະຕາມເຮົາດີໆເນາະ, ບໍ່ຈຳເປັນຕ້ອງມີມືກ້ອງ, ມີກ້ອງອັນນີ້ໃຊ້ດີແຮງເນາະທຸກຄົນ. ຂອບໃຈອ້າຍເພິ່ນອີກຄັ້ງທີ່ຊື້ມາໃຫ້. ຫຼັງຈາກຕາກຜ້າເຊັດໂຕແລ້ວ ເຮົາກະຊິມາເຮັດການບ້ານໃນມື້ນີ້. ກິດຈະວັດປະຈຳວັນຂອງເຮົາກະຊິມີປະມານນີ້. ບາຍບາຍ ໄປກ່ອນທຸກຄົນ, ເຈີກັນຄລິບໜ້າ.